Dulu oh ha gini. Mencapai lagi. Terus cok ni dah. Salah lah apa lagi. ພໍດີ ເອົາພໍດີກະດົມ. ຕົກໃຈເບິດ ໄມ້ທາງໜ້ານີ້ ໄມ້ມັນດອກມັນຕົກໃສ່ ໃຄແຕ່ບໍ່ຖືກເຮືອບໍ່ຖືກຄົນ ແລ້ວແຫຼະ. ເຂົາພິມເປັນຄົນຕັກອາຫານມື້ນີ້ ນີ້ເພຍແດງຄັກ. ສະບາຍດີພິມ. ສະບາຍດີ. ມາເດີ ກິນເຂົ້ານຳກັນ. ມາເດີ ມາ. ນີ້ ຄຳແລກ ສຽງນົກກໍມາແລ້ວບັດນີ້ ລົມກໍມາບັດນີ້. ເອົ້າ ພີ່ນ້ອງ. ກາບທັກທາຍສະບາຍດີຕອນເຊົ້າ ບັນຍາກາດຕອນເຊົ້າໆ ອາກາດເຢັນເລີຍພີ່ນ້ອງເອີຍ ມີລົມເລັກນ້ອຍ. ຕອນນີ້ກະໄປຫາຢູ່ຫາກິນ ພໍດີ 5 ໂມງກັບ 23 ນາທີ ໄປໝ່ອງໃໝ່ບາດນີ້. ພະຍາຍາມເລາະຫາໝາກໄມ້ຕະຫຼອດ. ດອກກະຈຽວກຳລັງງາມ ຫຼາຍດອກນະ ງາມໆ ດອກກະຈຽວ. ຟັງເບິ່ງຕອນທ່ຽງ. ນົກກະດົກນຳ. ລອງຕໍ່ໄກ່ພູເຂົາ ມັນໜ້າຈະຍ່າງ ມັນຊິໄປກັບຕົວແມ່ແລ້ວມັນຈະບໍ່ເຂົ້າ ຄັນໄປແຕ່ຕົວຜູ້ເຂົ້າຮຽບຮ້ອຍແລ້ວບັດນີ້. ທັງໄກ່ແມ່ໄກ່ຜູ້ ມີໄກ່ແມ່ສາມລູກ ມັນຢູ່ໄກອີ່ຫຼີ ແລະທາງໜ້າມັນຮົກ ກໍເລີຍຕຳເອົາໄມ້ທາງໜ້າກ່ອນ ບໍ່ຖືກ. ບິນໄປທາງພຸ້ນ ໄກ່ແມ່ນະ ໄກ່ຜູ້. ເນາະ ເມື່ອກີ້ນີ້ມັນລົງໂຈະໆຮອດພີ້ເລີຍ ຄືຊິແມ່ນພານນີ້ ມັນຢູ່ນີ້ນະ ຮອຍມັນລົງມາ ລົງມາຫວ່າງໃກ້ຄັນນີ້ເດ້ ຫວ່າງໃກ້ກະຕອບນີ້. ເກັບດອກກະຈຽວໄດ້ເຄິ່ງຖົງ. ຄົນບາງບ່ອນເຂົາເຈົ້າກໍແກງຄືແກງໜໍ່ໄມ້ ແກງກັບໜໍ່ໄມ້ເລີຍ. ເບິ່ງດອກແຕ່ລະດອກນີ້ ເປັນດອກງາມໆ. ເຫັນຫຼາຍຢູ່ທາງມາ ກິນບໍ່ໄດ້ເກັບ. ຫາເຫັດເຜາະແຖວນີ້ ຍັງບໍ່ທັນອອກເຫັດເຜາະ. ຫາກໍໄດ້ນົກຕົວໜຶ່ງ ຊິໄປທາງໃດຕໍ່ບັດນີ້? ສຽງນົກນີ້ ມີໝາກໄຮບໍ່ຈັກ. ປຸກມື້ເຊົ້ານີ້ນະນີ້ ຖືວ່າຜ່ານຢູ່ບໍລິເວນນີ້ແຫຼະ ຜ່ານຕົວມັນມາກັບໄກ່ມື້ເຊົ້ານີ້. ບໍ່ໄດ້ໄປໄກເທົ່າໃດ ແຖວໆນີ້ແຫຼະ. ໂອ້ ແລ່ນຢູ່ທາງພຸ້ນ. ຍັງບໍ່ມີບຸນປາກຊິໄດ້ກິນມັນ. ມັນກໍຢູ່ບໍລິເວນນີ້ແຫຼະ ໝູ່ປ່າຜ່ານ ຫາໝາກໄມ້ບໍ່ມີ. ເລາະໄປພໍ້ກົກມ່ວງໄຂ່ ແຕ່ວ່າເບິດຄືເກົ່າ. ຕອນນີ້ບໍ່ຮຽງເກັບດອກກະຈຽວໄດ້ເຕັມຖົງຢາງຂ້າງໃນເລີຍ. ຍັງຫຼາຍຢູ່ ເອົາສ່ຳນີ້ກ່ອນ. ສະບາຍດີບໍ່ດົມ? ສະບາຍດີ. ບັນຍາກາດຕອນເຊົ້າ 9 ໂມງ 19 ນາທີ ກັບມາຮອດບ່ອນ ໄດ້ແຕ່ນົກຕົວດຽວ ບໍ່ໝານປານໃດ. ພໍ້ກະຮອກຕົວໜຶ່ງກໍຍິງບໍ່ທັນ ຍິງໄກ່ສາມສີ່ບາດບໍ່ຖືກ ແລ່ນໄປແລ່ນມານະ ໄກ່ມັນຢູ່ໄກນີ້ພຸ້ນ ໄລຍະ 20 30 40 ແມັດ ມີພວກໄມ້ຫຍັງບັງ ຍິງຖືກແຕ່ໄມ້ຕະຫຼອດ. ເກັບໄປນັ້ນແຫຼະ ລ້າງຄັກໆ ບໍ່ໃຫ້ມີຂີ້ດິນ. ໜຶ້ງກະແຊບ ແກງກະໄດ້. ຫາເບິ່ງເຫັດ ເຫັດຢູ່ພຸ້ນນະ ເຫັດເຕັ້ນແຮດ ຄິດວ່າເຫັດຫຍັງ ເຫັນເຂົາເຈົ້າວ່າເຫັດ ຕີນແຫດ. ປາຂຶ້ນແລ້ວຄັ້ງທີໜຶ່ງ ເຫັນບັດນີ້ພຸ້ນ ບໍ່ເຫັນຈັບປາໄລ່ໄກ່ຢູ່ເທິງພຸ້ນແຫຼະ. ຍັງຂຶ້ນຫຼາຍຮອບຢູ່. ຖ້າເຮົາມີເຮືອນີ້ ຝົນຕົກແຮງກະກຽມມາຈັບເອົາເລີຍ. ຕອນນີ້ຕາມນີ້ກໍມີປາແຕ່ລະວັງນີ້ ແຕ່ວ່າມີບໍ່ຫຼາຍ ເພາະມັນຫາກໍຂຶ້ນຄັ້ງແລກ. ນີ້ເຫັດບ້ານນີ້ນະ ເຫັດຕີນແຫດ ດອກບັກໃຫຍ່ ຂະໜາດອັນຕີນມັນຊື່ໆນະ ຍັງສ່ຳແຂນ. ກົບຫວ່າງນີ້ໂຕໜຶ່ງ ຫວ່າງສອງໂຕ ຫວ່າງລຸ່ມໂຕໜຶ່ງ ມື້ຄືນນີ້ສີ່ໂຕ ບໍ່ໄດ້ຈັກໂຕເລີຍ. ມື້ຄືນນີ້ເອົາບໍ່ເບິດ ມາເອົາຕອນເຊົ້າອີກ. ດອກງາມເປັນຈຸ່ມເປັນຈຸ່ມ. ພໍດີຖາມເຂົາເຈົ້າ ເຂົາເຈົ້າວ່າກິນໄດ້ ເປັນເຫັດຕີນແຫດ ກໍເລີຍເອົາໄປໜຶ້ງເບິ່ງ ແກງເບິ່ງ. ບາດນີ້ເອົາຫວ່າງນີ້ ນີ້ຍັງຢູ່ ນີ້ ຕາຊິແຊບເລີຍ ບໍ່ໄດ້ເຄີຍກິນເລີຍ. ໄປຫາກິນບໍ່ຄ່ອຍໝານ ເພາະວ່າຫາກົກໝາກບໍ່ມີ. ຄັນຫາກົກໝາກກະຫາກິນງ່າຍຢູ່. ນີ້ເລາະໄປຈົນເມື່ອຍ ໄປແບບໄປຕະຫຼອດເລີຍນະ ໄປເລື້ອຍໆ. ເຮັດຫຍັງອີກເນາະບັດນີ້? ຈັກມັນເຮັດຫຍັງບັດນີ້? ຄ້າຍໆກັບເຫັດປວກສີ່ດອກ ແຕ່ບໍ່ກ້າກິນດອກ. ກໍແມ່ນສີ່ດອກຄືກັນ. ໜຶ້ງໃສ່ນຳກັນເລີຍ ໜຶ້ງຜັກ ຜັກກໍສອງຢ່າງ ກິນຜັກກິນຫຍ້າໄປນຳ. ສອງແຕ້ມແລ້ວ ສາມແລ້ວ ສີ່ແລ້ວ ຫ້າໂຕ. ໂອ້ ເບິດ ຍັງອີກ ເບິດ. ອໍ ໄດ້ຫ້າແຕ້ມພຸ້ນນະ ກະຮອກສີ່ ນົກໜຶ່ງ. ໄດ້ລື່ນບ້ານລື່ນເມືອງອີ່ຫຼີ ນາຍພັນຂີ້ເຂັບເກັ່ງອີ່ຫຼີມື້ນີ້. ສະບາຍດີຕອນເຊົ້າ. ສະບາຍດີ ໝານຢູ່ຕອນເຊົ້າ. ໂອ້ ແບບນີ້ແຫຼະ ຕອນເຊົ້າ ຕອນແລງບໍ່ໝານປານໃດ. ແບບນີ້ແຫຼະຄົນມີຄວາມຮັກເນາະ. ຫາກິນໝານ. ສະບາຍດີບໍ່ເດືອນ? ສະບາຍດີ. ໄດ້ຫຍັງ? ພໍໝູປ່າ. ຄືບໍ່ເອົາ? ມັນໄລ່ປະແລ້ວ. ມາໄລ່ປະເລີຍ? ເອີ ປະມານສອງໂຕ. ໂອ້ ທັງຈະໄປເມື່ອວານ ເຈົ້າວ່າບໍ່ເຫັນໝາກຕົ້ນໝາກຕົ້ນຫຍັງ. ຂ້ອຍຄືບໍ່ໝານໝາກໄມ້ຈັກເທື່ອວະ ຈົນເມື່ອຍແຕ່ມື້ນີ້ກະເມື່ອຍ. ຊ່ຳຄອກໄວ້ຢູ່ຫັ້ນ ໝູນະ ໝູໂຕໃຫຍ່. ເອົ້າ ຄືປົງໄວ້ແທ້ ສຸກແລ້ວບໍ່ດົມ? ລະວັງໄດ໋ ເຮັດນີ້ບໍ່ສຸກເບື່ອໄດ໋. ເອີ ສຸກເລີຍເນາະ. ນຸ່ມໆ ແຊບຢູ່ຫວາ? ໂອ້ຍ ມັກກິນກັບເຂົ້າ. ເບິ່ງ ລອງເບິ່ງ ເຮັດຕີນແຫ້ນ. ເອົາຕົກໄປ ໂດນມັນຈະເອົາໄປທາງ ອອກຫາແລ້ວ ເຈົ້າໄປໄລ່ອີກ ໄປຕົ້ນໂຕບັກຢ່າງຫັ້ນ ໄປໂຕລະອຽດເລີຍ. ຊິນັ່ງພໍນີ້ລະ ອະລີລະ ຄິດຫາລາເຢວະລູກຊອງເຢເປາະນິດນິດ ນະ ເຮີມ ເຮີມ ເບິ່ນເຮີມຈະ ຕູ້ເຮີມມື ພາກະມູດໄປຕ້ອງບະໄລລົງ ມັນຈະ ມັນຕື້ ມັນຈານບາດ ລືມດີເດລະ ຈາລະມອກາຈາໄລລະ ແລ້ວກໍມີເກຣາະນີ້ ຂະໜາດກະມອໄຮກະເປາະນິດກະມະເລາະນີ້ ເພິ່ນຈາລີ ເອີ ຜູ້ຫອມໝູຕໍ່ສະກາງ ໝູຄວາຍມັນຕະວັນຈາ ເພຍ ນີ້ເນາະ ຈະເລີນຕະລຸໃຈ ຕະລຸໃຈ ຕະວັນຜິດດຽວກັນ ຕະລຸດຽວກັນນີ້ລະມຶງ. ຄິດເຕືອນຕະເມີໄດ້ມາຕິ ຊິບໍ່ໄດ້ເອັນແສງ ດຽວຖ່າຍໄວ້ ຢູ່ຖ່າຍນີ້ໂລກ ຖາມນັ້ນນີ້ຢູ່ ເອົາດັງຢອກະຣຽວ ສຳລັບອັນນີ້ລະແບບຕຳດອກບອຍໄວ້ ມັນອະໄລ ມັນກິບາຣາເລຍ ເລຍຕາ ເລຍ. ບໍ່ວຽງກະຫາງຕົວນີ້ ກະບໍ່ເປັນຕົວເຕັມໆ ນີ້ຊິປັບດຳມາ ຮຽນຫຍົງນີ້ ໃຈເຈັບລັບຈົກ ນັ້ນນະ ປາຍແລ້ວລະ ມັນຮູ້ໃຈ ຮູ້ໃຈ ນັ້ນນະ. ແມ່ນນະເບິ່ນບໍ່ ບໍ່ພື້ນຕິກະ ພໍດີ ເອົາພໍດີກະດົມ ນະເນາະ ທີ່ບ້ານທາງກຸນກວນ ເຮັດ ອະລຶບລາແຕ່ລະມອງ ນະ ນະ ທາງບ້ານ ຮຽນທາງງອມໂຣຈີຈີ ມາລວະທາງງອມໂຣຈີ ເຈົ້າຊູແລ້ວຄ່ອຍຊູໄປ ເອົາຊູຈີພັງໆໄວ້ ບັດກິນຊອດປາມໄວ້ແລັກ. ຢ່າພາຍແຕ່ມືຍາວ ເອົາ ດຽວມັນດັງແມ່ນດຽວ ແລ້ວ ແລ້ວນີ້ລະກັນກະດັງແມ່ນໄປນະ ແລ້ວເບິ່ນກ່ອນແລ້ວ. ສຸກຮຽບຮ້ອຍແລ້ວ ໜຶ່ງເຫັດກັບໜຶ່ງດອກກະຈຽວ ດອກກະເຈວ ຜູ້ໄທວ່າ ເປັນໃດ ແຊບບໍ່? ແຊບ. ຜ່ານຢູ່ບໍ່ ອັນຝີມືຄົນເຮັດກິນ? ບໍ່ຜ່ານ ບໍ່ຜ່ານ. ເປັນຫຍັງ? ຫັກ ເນາະ ລະລ້າງບໍ່ ມັນບໍ່ແກະອອກນີ້ເນາະ ບໍ່ແກະອອກເປືອກມັນນະ ເບິ່ງ ອີກເທື່ອໜຶ່ງກ່ອນ ຕ່າງມາພັກຜ່ອນນຳເດີພີ່ນ້ອງເອີຍ ບໍ່ໄດ້ເຂົ້າປ່າດົນ ຢາກຍ່າງໄປທາງໃດກະບໍ່ໄດ້ພໍ້ກົກໝາກ ເຈົ້າພໍ້ບໍ່ກົກໝາກ? ພໍ້ຢູ່. ກົກໝາກຫຍັງ? ໝາກໄຮ ມ່ວງ ມ່ວງ ຈັກມ່ວງຫຍັງ ເອີ ມັນນະ ກະຮອກເຂົ້າຫຼາຍບໍ່? ປະມານສີ່ຫ້າໂຕນີ້ແຫຼະ. ເກົ້າໂຕ ພໍແລ້ວຊັ້ນນະ. ສີ່ຫ້າໂຕເກົ້າເນາະ. ຕົກອອກອີກ ບໍ່ ອອກມາອີກ ເປັນສີ່ໂຕ. ເປັນຫຍັງຄົນເຮົາຄືມັກເວົ້າແບບ ມັນແບບເວົ້າຕົງໂຕບໍ່? ມັກເວົ້າແລ້ວກໍເວົ້າແບບສີ່ຫ້າໂຕ ສອງສາມໂຕແບບນີ້ນະ. ເຂົ້າຢູ່ ເຂົ້າສອງສາມໂຕ ໄດ້ຢູ່ ໄດ້ສາມສີ່ໂຕ. ເປັນໄດ້ໄປຫາເງິນໄດ້ຢູ່ແສນສອງແສນ ມັນກໍ 900,000 ແລ້ວ ຄັນບວກກັນ. ປັ້ນເຂົ້າກ່ອນໜ້ອຍໜຶ່ງ 10 ໂມງປາຍແລ້ວ. ວ່າຄັນເຮົາລ້າງລະອຽດນີ້ຄືຊິຄັກ ຫອມ. ທາງຫຼັງມີໃບພັດເດ້ນີ້ ໃບພັດໃຫຍ່. ລະວັງເດ້ທາງຫຼັງ ດຽວມັນຊິພັດຫຼັງເດ້. ເອົາລົງແລ້ວບໍ່? ຫາຫຼັກຫາເສົາແລ້ວ ຈະເອົາຂຶ້ນ. ໂອ້ຍ ແຊງເນາະ ປະມານ ເຮັດເພຍກະຮອກໄດ້ບັດນີ້ ສຸກສຳລາເລີຍ. ເມື່ອຄືນນີ້ກິນສຸກຄັກ ມື້ນີ້ສຸກສຳລາ. ລອງເບິ່ງເພຍກະຮອກ ມີເພຍມີໂພນຄັກແນ່. ປ້າ ຈະແມ່ນແດດຄັກອີ່ຫຼີ 10 ໂມງເຄິ່ງ. ກິນເຂົ້າແລ້ວກະທີມງານເຮົາຊວນຍ້າຍບ່ອນ ອາຫານຍັງຢູ່ ແລ່ນໂຕໜຶ່ງ. ໄປຫາບ່ອນມີສັນຍານ ໄປຫາມີສັນຍານ ສະບາຍລົມ. ອັນນີ້ໂດມບໍ່ໄດ້ລົມຜູ້ສາວເມື່ອຄືນນີ້ໂດມເນາະ. ຄັນຂ້ອຍບໍ່ປ່ອຍໄຟຟ້າໃຫ້ແລ້ວແລ້ວແຫຼະ. ຕົກໃຈເບິດ ໄມ້ທາງໜ້ານີ້ ໄມ້ມັນດອກມັນຕົກໃສ່ ໃຄແຕ່ບໍ່ຖືກເຮືອບໍ່ຖືກຄົນ ຖືກຊ້າງກໍບໍ່ເຫຼືອ ຖືກເສືອ ຖືກເສືອກໍບໍ່ຢູ່ ໄປໄດ້. ຄັກເປັນນີ້ແຫຼະຢູ່ປ່າ ໄດ້ຍິນສຽງນົກ ຄືນນີ້ຟັງສຽງລົມໜ້ອຍໜຶ່ງ ນອນ ໂອ້ ມ່ວນ ອາກາດເຢັນ. ທີແລກຢາກນອນຢູ່ ບັດສຸດທ້າຍຈັກຜູ້ໃດລົມນອນບໍ່ຫຼັບ. ໂດມບໍ່? ລົມເດິກບໍ່ຄືນນີ້ໂດມ? ບໍ່ ໂດມເນາະ. ແມ່ນ ຢາກນອນອັນນີ້ຈັກຜູ້ໃດລົມກໍໄປສ້າງ. ມື້ໜ້ານີ້ໄປຢູ່ບ່ອນບໍ່ມີສັນຍານແລ້ວບໍ່ໄຫວ. ຂີ່ເຮືອ. ຫາເງິນແຕ່ງເມຍກ່ອນ. ຝາກຝັງໄວ້ນຳມັນກັນແລ້ວ ມັນບໍ່ຕົກລາຄາປີນີ້. ກົນສອງສ່ວນ ຫຼຸບສອງສ່ວນ ເລີຍເຊົາ. ລໍແຫຼະ ກໍເລີ່ມໄວ. ຮຽບຮ້ອຍແລ້ວນີ້ ສ່ວນໜັງ ສ່ວນຊີ້ນ ກະດູກ ຜັກໜ້ອຍໜຶ່ງ ແຕ່ເຮົາຕົ້ມໃນກະດູກເຄື່ອງໃນ. ລອງກິນເບິ່ງ ບາງຄົນເຂົາເຈົ້າເຮັດດິບໆເລີຍ. ນ້ຳແມ່ກໍຍາວເລີຍເນາະ ບາງທີ ຕຸນນີ້ແຫ້ງກໍເລີຍ ຕຸນຂົມໆ ເພີ່ມຄວາມຂົມ ເພີ່ມຄວາມສົມ ເພີ່ມເຄັມ ໆ. ປີນີ້ນັ້ນລົມແຮງເລີຍໄດ໋ ເພາະວ່ານີ້ນະ ກັງຫັນກໍຢູ່ນີ້ໂລດນີ້ ນີ້ ເຫັນບໍ່? ຫວ່າງສອງໄມ້ນີ້ ເສົາກັງຫັນເຫັນບໍ່? ເຫຼື້ອມໆ ຂາວໆນະ. ຍ້າຍແຕ່ພີ້ໄປພຸ້ນ ແລ້ວກໍຕັດໄປພຸ້ນເລີຍ. ອັນນີ້ຄືຈຸດເຂົາເລີ່ມມາພີ້ ຫາເສົາ ແລ້ວກໍຍັງຊິໄປພຸ້ນອີກ ແລ້ວກໍຕັດໄປພຸ້ນ 48 ເສົາທັງເບິດ. ເປັນບໍລິສັດທີ່ທົດແທນສູງທີ່ສຸດ. ແຊບ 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 ແຊບ. ເບິ່ງໜ້າຕານີ້ກໍຮູ້ເລີຍວ່າແຊບ. ເຊຟນີ້ຈ້າງມາພິເສດເລີຍເດ້. ຈ້າງມາແບບ ຈ້າງໃຫ້ມາເຮັດໂດຍສະເພາະ ບໍ່ໄດ້ຈ້າງຫຍັງໃດ ເອົາເບຍໃຫ້ເພິ່ນນີ້ ເບິ່ງນຳເບຍ. ເຊຟນີ້ ເຂົາພິມເປັນຄົນຕັກອາຫານມື້ນີ້. ຈົບ ປ.3 ແລ້ວ ປີໜ້າກໍ ປ.4 ປີຕໍ່ໄປກໍ ປ.5 ບາດນີ້. ຢ່າຟ້າວຫາຜູ້ສາວເດີ ຮຽນຈົບ ມ.7 ກ່ອນ. ໂອ້ ຕັກຫຼາຍແທ້ ຕັກຖ້ວຍນັ້ນອີກ. ຕັກອີກ. ແບບນີ້ແຫຼະ ພ້ອມກັນເຮັດ ພ້ອມກັນຊອຍ. ເຄຍກະຮອກ. ອ້າຍ ບໍ່ຜ່ານແລ້ວ ບໍ່ຜ່ານແລ້ວ. ໄປ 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 ໄປ. ອາຫານທີ່ໄດ້ໄວ້ ມີແລ່ນໂຕໜຶ່ງ ແລ້ວກໍກະຮອກສອງໂຕ. ໄປ ຮັບປະທານອາຫານທ່ຽງບັດນີ້ ເລີ່ມເລີຍ. ອາຫານໜ້າໂຕະເຕັມແລ້ວບັດນີ້. ນີ້ ເພຍແດງຄັກ. ສະບາຍດີພິມ. ສະບາຍດີ. ມາເດີ ກິນເຂົ້ານຳກັນ. ມາເດີ ມາ. ນີ້ ຄຳແລກ. ສຽງນົກກໍມາແລ້ວບັດນີ້ ລົມກໍມາບັດນີ້. ເອົ້າ ພີ່ນ້ອງ ສຸດຍອດອີ່ຫຼີ ເຊຟເຮົາເລີຍ. ຂົມຄັກເລີຍເນາະ. ບໍ່ຫຍັງບອກເດີ ຈະໄດ້ໄປປັບປຸງໃໝ່. ແຊບແລ້ວ ແຊບແລ້ວ. ບໍ່ຫຍັງບອກ. ໂອ້ ສະໜຸກ. ຕໍ່ເນື່ອງເລີຍບັດນີ້. ລົມເຈີດ ເລີລາລາ. ເອົາພວກມາກັບຜູ້ໃຫຍ່ຍັງຊ່າງ ລະສາມ ໃສ່ກັບແມ່ນຊັກ ນີ້ຈັກນີ້ ລະພອນມານີ້ ເພື່ອໃຫ້ແບບອັນຜູ້ໃຫຍ່ໃສ່ນີ້. ແຊບ ແຊບ. ກໍມາເກາະເຕັນນີ້ ກໍຄືເດັ່ນກໍບໍ່ກະເດັ່ນ ກໍແນ່ໆ ທາງໄປ ເງາຕາເປາະ ຈອງເຮົາໄປໃນຈີນ ຕະກວງ. ລົມແຮງອີ່ຫຼີ. ບໍ່ແມ່ນໜ້າເຫຼືອງ ແຕ່ມັນເປັນເຫຼືອງນຳພະບາດ ວັດອົງສີທົນ. ໂອ້ ຈົນເບິດ. ບໍ່ຈອນ ບໍ່ຈອນ ບໍ່ ນີ້ກໍດີເລີຍ. ຕອນນີ້ພາກັນພັກຜ່ອນນະ ແຕ່ລະຄົນນະ ຈົນຮອດ 2 ໂມງປາຍແລ້ວ. ຝົນຕົກສອງສາມຄັ້ງ ແຕ່ຕົກບໍ່ແຮງ ຄິດວ່າຍັງຊິຕົກຢູ່ໃດ໋ ກໍເລີຍລັງເລຢູ່ວ່າຊິໄປທາງໃດ ກໍຢ້ານແຕ່ຝົນຕົກຫ້ຳ. ບ່ອນນີ້ລາວໄປມື້ເຊົ້ານີ້ ພໍກົກໝາກມ່ວງໄຂ່ນັ້ນ ພໍໝູປ່າສອງໂຕ ກໍຮອກກໍມີສິດຢູ່ເທົ່ານີ້ ແຕ່ວ່າບໍ່ຈັກໝ່ອງໄປ ຄັນຈັກໝ່ອງໄປແບ່ງກັນໄປກໍໄດ້ຍິງຢູ່. ນີ້ບໍ່ຮຽງຕັ້ງແຕ່ມື້ວານນີ້ນັ້ນ ບໍ່ໄດ້ພໍກົກໝາກເລີຍ. ນີ້ ໄມ້ດອກຕົກນີ້ ຫວັງກິນ ຫວັງເຮັດກິນມື້ເຊົ້ານີ້ນະ ຄັນຄົນຢູ່ນັ້ນຮຽບຮ້ອຍ. ຕອນນີ້ 2 ໂມງປາຍແລ້ວ ກະກຽມພີ່ນ້ອງເອີຍ. ເອົາ ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກະກາບຂອບໃຈມາຍັງພໍ່ແມ່ພີ່ນ້ອງທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງມາຕະຫຼອດ. ໄປກ່ອນພີ່ນ້ອງ ບາຍ.